ະບາຍດີ ຍິນດີຕ້ອນຮັບເຂົ້າສູ່ຊ່ອງ ມິສເຕີ ເປມ Channel. ກ່ອນອື່ນກໍຕ້ອງຂໍຂອບໃຈສຳລັບທຸກຄົນທີ່ຕິດຕາມຊ່ອງ ມິສເຕີ ເປມ Channel ເນາະ. ກະຊ່ວງນີ້ກໍຖືວ່າຄລິບຂອງເຮົາກໍຖືວ່າດີເນາະ ມີຄົນມາເບິ່ງຫຼາຍ ແລ້ວກະມີຄົນເຂົ້າມາຄອມເມັນ ອອກມາສະແດງຄວາມຄິດຫຼາຍໆຢ່າງເນາະ. ກ່ອນອື່ນກໍຕ້ອງຂໍຂອບໃຈເນາະ. ມື້ນີ້ກໍຊິມາທ່າມກາງບັນຍາກາດສວນແດ່ນິດໜຶ່ງເນາະ ມື້ນີ້ເນາະ ເພາະວ່າຢູ່ທີ່ສວນອອກແກນິກ ເປມອອກແກນິກມິນິກາເດັນເນາະ. ມື້ນີ້ກໍຊິມາເລົ່າປະສົບການມື້ວານນີ້ ເພາະວ່າເຮົາ ມື້ວານນີ້ຂ້າພະເຈົ້າກັບມາແຕ່ແຂວງຈຳປາສັກເນາະ ຈະມາສະຫວັນນະເຂດ ກໍຖືວ່າເປັນເຫດການທີ່ໄດ້ໃຈຂອງນັກທ່ອງທ່ຽວເນາະ. ເພາະວ່າມື້ວານນີ້ເຮົາຈະເດີນທາງຈາກຈຳປາສັກມາແຂວງສະຫວັນນະເຂດ ຜະເອີນລົດມັນເຕັມເນາະ ຈົນມາຮອດນາປົງຫັ້ນແຫຼະ ແຖວປີ້ງໄກ່ນາປົງເນາະ ຄົນເຕັມ. ແຖວນີ້ແຫຼະນັກທ່ອງທ່ຽວນະ ຄືຊິແມ່ນເປັນທັງຄົນລາວ ແລະ ຄົນໄທເນາະ ອາດຈະເປັນແຟນກັນ ຫຼືໃດກໍບໍ່ຮູ້ເນາະ ເພິ່ນຢາກກັບໄທດ່ວນ ກໍເລີຍຕັດສິນໃຈເນາະ ກັບໄປພ້ອມລົດຕູ້. ແນ່ນອນລົດຕູ້ຖືວ່າເຕັມແລ້ວຕອນນັ້ນນະ ຫາກແຕ່ວ່າຍອມຮັບນ້ຳໃຈຂອງຄົນເຮົາ ເພື່ອນຮ່ວມທາງວ່າຊັ້ນຊະ. ທີແລກກໍວ່າຊິຖ່າຍບໍ່ຊັ້ນນີ້ ກໍເລີຍລົມຄົນທາງຂ້າງວ່າ ເອົາຖ່າຍໄວ້ເພື່ອແຊປະສົບການດີໆໃຫ້ກັບນັກທ່ອງທ່ຽວເນາະ. ເພາະວ່າຄັນສົມມຸດວ່າເຂົາຂ້າມໄທບໍ່ທັນເນາະ ແນ່ນອນເຂົາຈະຕ້ອງຖືກປັບ ເພາະວ່າເກີນເວລາເດ້. ເພາະວ່າລົດ ບຂສ ຢູ່ແຂວງສະຫວັນນະເຂດ ຈະຂ້າມໄປມຸກດາຫານນັ້ນ ມັນຈະມີຖ້ຽວສຸດທ້າຍເນາະ ປະມານ 4 ໂມງເຄິ່ງ ຫຼື 5 ໂມງນີ້ແຫຼະ. ແຕ່ວ່າຕອນຮອດນາປົງນະ ຄືຊິປະມານ 1 ໂມງເຄິ່ງ ຫຼື 2 ໂມງ ປະມານ 2 ໂມງນີ້ແຫຼະ. ແຕ່ວ່າລົດນະ ມັນກະໃຊ້ເວລາປະມານຊົ່ວໂມງປາຍເນາະ. ກະຄິດວ່າຄືຊິມີເວລາທັນຢູ່ເດ້ ລາວກໍເລີຍຕັດສິນໃຈເນາະ ເພາະວ່າຂ້ອຍກໍຖາມວ່າໂຊເຟີວ່າ ຄົນມັນເຕັມແລ້ວໃດ໋ໂຊເຟີ. ໂຊເຟີກໍເລີຍຕອບວ່າ ລາວກັບ ຟ້າວກັບ ເພາະວ່າລາວຕ້ອງກັບໄທດ່ວນ ເພາະວ່າລາວຕ້ອງຟ້າວ ເພາະວ່າຢ້ານເຂົາເຂົ້າໃຈຜິດວ່າ ໂອ້ຍ ລົດມັນເຕັມແລ້ວ ຕົວະຄົນມາຂຶ້ນລົດ ແບບວ່າເອົາອັດກັນເຂົ້າໃນລົດຕູ້ຫັ້ນນະ. ກໍຢາກໃຫ້ເຫັນຕາມພາບນີ້ແຫຼະ ຖືວ່າ ໂອ້ຍ ແໜ້ນຂະໜາດ ຄົນຫຼາຍເນາະ. ກໍຖືວ່າການເດີນທາງກໍມີສີສັນຂະໜາດ. ພໍມາຮອດຫຼັກ 35 ເນາະ ກໍທີມງານປີ້ງໄກ່ເນາະ ກໍເຕັມປີ້ງໄກ່ນີ້ ໂອ້ຍ ຊື້ບໍ່ອ້າຍ ຊື້ບໍ່ອ້າຍເນາະ. ກໍຖືວ່າ ທຳອິດວ່າຊິບໍ່ເຮັດຄລິບເນາະ ແຕ່ວ່າຮູ້ສຶກວ່າມັນ ເຮົາກໍທ່ຽວສະຫວັນຈຳປາສັກ ຫຼືວ່າສະຫວັນປາກເຊນີ້ມາໄດ້ 3 ປີແລ້ວເດ້ ແຕ່ວ່າກໍບໍ່ເຄີຍອັດຄລິບຈັກເທື່ອໃນການເດີນທາງ. ແຕ່ວ່າຊຸດນີ້ຂໍ ເພາະວ່າຕົວເອງກໍເຮັດຄລິບແດ່ ຊ່ວງນີ້ກໍເລີຍວ່າມີໂອກາດກໍເຮັດຄລິບຄອນເທັນໃຫ້ກັບຄົນທີ່ເປັນຄົນລາວແດ່ ຄົນໄທແດ່ໄດ້ເຫັນເນາະ. ແນ່ນອນເຮົາອາດຈະມີຂ່າວເລື່ອງວ່າ ລົດຕູ້ເອົາຄົນຂຶ້ນເກີນຈຳນວນຊີ້ນະ ແຕ່ວ່າໃນກໍລະນີນີ້ຂ້ອຍຄິດວ່າເຮົາຄວນຊ່ອຍກັນເນາະ ອາດຈະແອອັດກັນແດ່ ອາດຈະແບບວ່າ ມັນກໍຫາຍໃຈບໍ່ສະດວກຫັ້ນແຫຼະ. ບາງຄົນກໍມີຢູ່ບາງສຽງກໍອາດຈະວ່າ ໂອ້ຍ ມັນຊິດີບໍ່ ຈັ່ງຊັ້ນນະ ເພາະວ່າເຂົາເປັນຄົນຕ່າງປະເທດເດ້ ດຽວເຂົາຈະເຂົ້າໃຈຜິດເນາະ. ແຕ່ພໍເວລາໄດ້ຖາມເຂົາວ່າເຂົາຟ້າວກັບໄທດ່ວນ ກໍເລີຍຂຶ້ນໄປນຳກັນເນາະ. ພໍຮອດຫຼັກ 35 ກະພາກັນອອກມາຢືດເສັ້ນຢືດສາຍແລ້ວເນາະ ເພາະວ່າມັນອັດກັນເດ້. ຂ້ອຍກໍອອກມາຖ່າຍຄລິບປີ້ງໄກ່. ສຳລັບຄລິບນີ້ກະນີ້ແຫຼະ ຢາກຈະບອກວ່າ ບາງທີການເດີນທາງກະ ມັນຈະມັກມີປະສົບການໃຫ້ມາບອກເລົ່າສະເໝີເນາະ. ອາດຈະເປັນປະສົບການບໍ່ດີແດ່ ອາດຈະເປັນປະສົບການທີ່ດີແດ່ ມັນກໍປົນເປກັນໄປເນາະ. ແຕ່ວ່າກໍລະນີນີ້ນີ້ ຂ້ອຍຄິດວ່າມັນເປັນປະສົບການທີ່ຫາໄດ້ຍາກເນາະ ເພາະວ່າຕ້ອງເຂົ້າໃຈເນາະ ເພາະວ່າຜູ້ໂດຍສານແຕ່ລະຄົນກະຈ່າຍເງິນສ່ຳກັນໝົດເນາະ ຈະຂຶ້ນໃກ້ຫຼືໄກກະຈ່າຍນຳກັນໝົດ ເຕັມໝົດ. ແຕ່ເພາະວ່າເຮົາເຫັນເພື່ອນຮ່ວມໂລກເນາະ ຄືມະນຸດເຮົານີ້ແຫຼະ ເພາະວ່າເຂົາກໍຕ້ອງຂ້າມໄປໄທດ່ວນຫັ້ນນະ ຄັນວ່າເຂົາຂ້າມບໍ່ທັນ ແນ່ນອນເຂົາກໍຕ້ອງຖືກປັບ ມັນກໍຈະເຮັດໃຫ້ເຂົາເສຍເວລາໄປອີກນະ ເພາະວ່າເຂົາຕ້ອງຂ້າມໄປໄທຢູ່ແລ້ວ. ຈັ່ງໃດກໍແລ້ວແຕ່ເນາະ ຖ້າຜູ້ໃດມັກຄລິບນີ້ກໍຝາກກົດຕິດຕາມຊ່ອງ ມິສເຕີ ເປມ Channel ເດີ. ດຽວ